ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກໍຍັງຢູ່ທີ່ບ້ານນ້ອງຊອນນ້ອງມິເດີພີ່ນ້ອງເດີ. ຕອນນີ້ກໍດີເນາະ ເຮົາກໍເຂົ້າມາເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເນາະ ເອື້ອຍສົມສະໄໝ ອ້າຍວິຊາ ຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກະໃກ້ຊິສຳເລັດແລ້ວແຫຼະ ເຮືອນກໍດີໃກ້ຊິສຳເລັດແລ້ວເນາະ ເຫຼືອແຄ່ເຮັດບັນໄດ ເຮັດບັນໄດແລ້ວກໍເທປູນທັບຕີນເສົາແລ້ວກໍແລ້ວເນາະ ສຳເລັດ. ແລ້ວກໍມື້ຊິຂຶ້ນເຮືອນເພິ່ນນີ້ກໍຊິຂຶ້ນວັນສຸກພີ່ນ້ອງເອີຍ ວັນສຸກຊິຮອດນີ້ແຫຼະເນາະ. ມື້ນີ້ກໍເປັນວັນຄານເນາະ ເປັນວັນຄານ ມື້ວັນສຸກອອກໃໝ່ ອອກໃໝ່ 3 ຄ່ຳ ເດືອນ 8 ບໍ່ ຫຼືວ່າເດືອນ 9 ເພາະວ່າຕອນນີ້ ເດືອນນີ້ມັນເປັນເດືອນ 8 ສອງຫົນນະພີ່ນ້ອງເອີຍ ປີນີ້ເນາະ ໜ້າຊິເປັນເດືອນ 9 ແລ້ວວະເນາະ ເດືອນ 9 ອອກໃໝ່ 3 ຄ່ຳ ເປັນວັນສຸກເນາະ. ກະມື້ນີ້ກະໜ້າຊິມີຂ່າວດີພີ່ນ້ອງເອີຍເນາະ ເປັນຂ່າວດີຫັ້ນແຫຼະມື້ນີ້ເນາະ. ໜ້າຊິມີຂ່າວດີທາງບ່າວນົງເພິ່ນເນາະ ບ່າວນົງພາເລາະ ຫຼືວ່າສາຍເລາະເນາະ ຊິມາແຈ້ງຂ່າວດີ ຊິມາແຈ້ງຂ່າວດີບໍ່ ຊ່າງກຳລັງຊິເຮັດບັນໄດ. ອັນທີ່ຍາວອອກມາ ນີ້ບໍ່? ເພື່ອຊິກາດຕົວນີ້ກໍແມ່ນ ຊ່າງ ສະບາຍດີຊ່າງ. ສະບາຍດີນ້ອງຊອນ. ສະບາຍດີ. ເພື່ອຊິກາດຕົວນີ້ກໍແມ່ນງ່າຍ. ໂອ້ຍ ໄດ້ພັກສອງເທື່ອບໍ່ລະ? ສອງເທື່ອ ສອງເທື່ອພັກ ສອງເທື່ອພັກ. ໃຄແຕ່ວ່າລວດມັນເຂົ້າເນາະ ເຮືອນນີ້ເນາະ ແນ່ນອນແລ້ວລະ ລວດສອງສາມເທື່ອນັ້ນກໍຂາດເລີຍ. ເບິ່ງຄືບໍ່ເມື່ອຍນີ້ເດ້. ວ້າ ເອົ້າ ຫຼັບຕະຫຼອດບໍ່ຈັກ ຫຼັບແຂ້ວເລື່ອຍຕະຫຼອດບໍ່? ແມ່ນ. ຝົນ ຝົນ ບໍ່ ຫຼັບ ຝົນຫຼືຫຼັບ? ຫຼັບກັບຝົນອັນດຽວກັນ ອັນດຽວກັນເນາະ. ພຽງແຕ່ວ່າໄດ້ຫຼາຍຄວາມໝາຍ. ພາສາໄທໄດ້ເອີ້ນຫຼັບ ພາສາລາວເອີ້ນ ຝົນ ຝົນ ຝົນຫຼືຖູບໍ່? ຍັງບໍ່ຜ່ານຕົວນີ້ນະ ຍັງບໍ່ຜ່ານຕົວນີ້. ໂອ້ຍ ເຮັດຄັນໄດກ່ອນ. ເອົາເຮັດລອບຕົວນັ້ນແກ່ລອດ. ຮອຍນົກບໍ່ ຫຼືຮອຍໄກ່ອັນນັ້ນ? ຮອຍໄກ່. ນົກມັນຊິໄດ້ເຮັດບ້ານຄົນ. ຊິເສຍຫຍ້າບໍ່ອັນນະ? ໂອ້ຍ ບໍ່ເສຍກໍຊ່າງ ເສຍໂລດແຫຼະ ມັນຍັງແປງ. ຫຶ? ບໍ່ເສຍ ບໍ່ເສຍ ຢຸດ ສະຕັອບ ນ້ອງມິ ບໍ່ເສຍດອກ ມັນຈັ່ງໃດມັນກະຫຍ້າບໍ່ເກີດດອກໃນຕາລ່າງນະ. ຍ່າງໄປຍ່າງມາເນາະ. ບໍ່ແມ່ນວ່າຊິເທປູນຢູ່ໄດ໋ບ່າວນົງ. ໂອ້ ຍັງມີໂຄງການຢູ່ ຊິເທປູນໃຫ້ຢູ່. ມີແຕ່ວ່າຄັນຢາກຮັກສາຄວາມສະອາດຫຼາຍ ມີແຕ່ເກັບຂີ້ຫຍົງຂີ້ເຫຍື້ອອີ່ຫຍັງ ບໍ່ໃຫ້ມັນມີ ບໍ່ໃຫ້ມັນຮົກ. ອະນາໄມ ອະນາໄມໄວ້. ອະນາໄມອ້ອມແອ້ມກໍພໍເດີ ແລ້ວນ້ຳຊິໄດ້ເທປູນ. ຂະຍົງຂະຫຍະບໍ່ໃຫ້ມີນະ ໃຫ້ເກັບໂລດບາດນີ້ນະ. ຊິວ່າ ໂອ້ຍ ໃຫ້ລົງອອກທາງເດີ ປູຊິເທປູນ. ເອົາ ມັນພູດເຖິງມັນຊິບໍ່ໄດ້ຖົມກ່ອນບໍ່? ຖົມ ນະ ກໍໃຫ້ເຂົາຖົມເລີຍ. ຖົມເບິ່ງຫັ້ນນະ. ຄັນວ່າງແລ້ວກໍເອົາຂີ້ດິນ ຫາດິນນະມາຖົມ. ຫາບ່ອນໂນນໆນະແກ່ເຂົ້າມາ ເດີນ້ອງສອນ. ບ່ອນນັ້ນເດ້ ມັນເປັນຫຼຸມ. ນັ້ນເດ້ ແຖວນັ້ນ ເປັນສັ່ງຢືນ ຕ້ອງຖົມໃຫ້ມັນສະເໝີກັນເລີຍ. ໄປ ໄປບ່າວນົງກ່ອນ ມັນຊິຍືດຊິຍາວ. ໄປໂລດແຫຼະ. ບໍ່ແມ່ນບ່າວນົງອະ ຖ່າຍຮອດເຄິ່ງຊົ່ວໂມງແລ້ວບໍ່ ຫຼືວ່າຄລິບໃໝ່ບໍ່? ຄລິບເກົ່າ ຄລິບເກົ່າ ແຕ່ເຮົາຢຸດໄວ້. ຊົ່ວໂມງ. ຢຸດຢູ່ເນາະ. ສະບາຍດີ. ໂດຍ ສະບາຍດີ. ສະບາຍດີ. ມື້ນີ້ເພິ່ນຊິມາແຈ້ງຂ່າວດີພີ່ຊ່າງລະ. ໄປ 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 ຢາກຮູ້ຄືກັນໄດ໋ ຂ່າວດີອີ່ຫຍັງ. ເອົາ ນ້ອງສອງຄົນນະມາພີ້. ຂ່າວດີພີ່ຊ່າງກໍຖ້າເບິ່ງນຳກັນພີ່ນ້ອງເອີຍ. ຫວັງວ່າຊິເປັນຂ່າວດີເດີ. ໂອ້ ເຮືອນແຖວນີ້ສ່ວນມາກເຂົາເຈົ້າກໍ ບໍ່ຄ່ອຍມີອັນນັ້ນເນາະ ມີແຕ່ໜ້າຕ່າງໄວ້ ແຕ່ວ່າບໍ່ໄດ້ໃສ່ບານ. ເປັນແນວໃດ ມັນຮ້ອນບໍ່ ເຂົາເຈົ້າບໍ່ໃສ່ບານເນາະ? ເພິ່ນອາດຈະງົບບໍ່ພໍ ງົບບໍ່ພໍ. ຊື້ຕົວອື່ນເບິດກ່ອນ. ອາດຈະມີສ່ວນເນາະ. ມັນບໍ່ໄປຖ່າຍເຮືອນເພິ່ນໄດ໋ ຈັ່ງນັ້ນບັດຊິວ່າບ່າວລາວນີ້ໄປຖ່າຍໄປໂລໆເລໆເນາະ. ຄັນຖ່າຍໄປຫຼາຍບັດຊິເຫັນຫຼາຍເດ້ນີ້ນະ. ຄົນບໍ່ຢູ່ ແຕ່ວ່າມີແຕ່ເຮືອນໄມ້ເນາະ ເຮືອນໄມ້ຫຼັງໃຫຍ່ໆ ພີ່ນ້ອງເອີຍ. ເຮືອນໄມ້ ແຕ່ກ່ອນນີ້ເຮືອນບ່າວນົງນີ້ຊິຢູ່ບ່ອນນັ້ນເລີຍນະ. ເອົາ ແມ່ນຊັ້ນບໍ່? ແມ່ນ. ອ້າວ ຊິຢູ່ຊ່ວງນີ້ແຫຼະ ຕໍ່ໆເຮືອນຫຼັງນີ້. ໂອ້ ຫຼັງເດີນີ້. ແມ່ນ. ຕໍ່ໄປແຖວນັ້ນ. ໂດຍ. ມັນຄືເປັນໄຮ່ນາຊັ້ນບໍ່ລຸງ? ອັນນັ້ນນັ້ນແຖວຕົ້ນຫຍັງເກາະ? ຕົ້ນມະຂາມບໍ່ ຫຼືຕົ້ນພ້າວ? ຕົ້ນພ້າວ. ຕົ້ນພ້າວ ແຖວນັ້ນແຫຼະ. ແຕ່ກ່ອນ. ຂາຍແລ້ວບໍ່ດິນດຽວນີ້? ຈັກເປັນດິນຜູ້ໃດເດ້ ແຕ່ວ່າກໍບໍ່ຮູ້ວ່າຢູ່ດິນພີ່ນ້ອງ ແລ້ວບັດນີ້ເຮົາກໍອອກໄປ ແລ້ວກໍເລີຍ ທີ່ນັ່ງເຮີ້ຍ ເປັນບ້ານເກົ່າສະໄໝກ່ອນ. ປັບເດີ ບ່າວນົງປັບໃຫ້ເຫັນເບິດທຸກຄົນເດີ. ເດີ ດຽວໃຫ້ນ້ອງເຂົາມານັ່ງນຳ. ເຫັນເບິດທຸກຄົນ ຕ່າງແຕ່ວ່າ ນີ້ ລັອກໄວ້ບັດນີ້. ຄັກໆໆໆ ຄັກແລ້ວບໍ່? ເດີ ນັ່ງ ມານັ່ງ ນັ່ງຊັ້ນບໍ່? ໃຫ້ນ້ອງເອົາມານັ່ງນີ້ ກໍໃຫ້ນ້ອງນັ່ງ ລຽນໆກັນໄປໂລດ ມານັ່ງ. ນັ່ງຢູ່ໄດ້ບໍ່? ເອົາມາ ເອົາມາ ນີ້ ບ່າວນົງ ແປງໄວ້ໃຫ້ພໍແຮງແລ້ວ. ມາສອນມາຕິ. ບໍ່ເປັນຫຍັງ ດຽວນັ່ງກ່ອນ ດຽວບ່າວລາວຊິຫັນກ້ອງໄປຫາເອງເນາະ. ໂດຍ ນັ່ງແລ້ວບໍ່? ນັ່ງແລ້ວ. ພ້ອມ ໂອ້ຍ ພ້ອມ. ເອົາມາໃກ້ໆກໍໄດ້ດອກ ອັນນີ້ ສຽງຄືຊິບໍ່ໄດ້ຍິນ. ໂອ້ຍ ບ່າວນົງນີ້ຂາດແຕ່ໄມເດີ. ບໍ່ມີໄມບໍ່? ໂອ້ຍ ຂາດແຕ່ໄມ ບໍ່ຄືໝູ່ແລ້ວ. ກໍບໍ່ມີໄມຄືກັນເດ້ນີ້ຮັກ. ບໍ່? ສຽງດັງຟັງຊັດ. ໂອ້ ເບິ່ງຄືພາບໄກເນາະ. ໂດຍ ທັງໆທີ່ຢູ່ໄກເນາະ. ໜ້າຈໍມັນນ້ອຍບໍ? ເບິ່ງໃໝ່ກ່ອນ ເປັນຈັ່ງໃດ ມັນຄືໄກແທ້. ຫັ້ນເດ ມັນກະໜຶ່ງແລະສອງ ເບິ່ງດູ ຄືເກົ່າ. ແນວໃດບາດນີ້? ບຸນຮອດຍອດເຖິງ ໄດ້ມາເຈີກັນ. ໂດຍ. ໄດ້ມາ ເຂົາຮຽກວ່າໄດ້ມາທຳບຸນຮ່ວມກັນ ພີ່ນ້ອງເອີຍເນາະ. ໄດ້ມາທຳບຸນຮ່ວມກັນ ມາເປັນສະພານບຸນຮ່ວມກັນ ກັບທາງບ່າວນົງ. ພາເລາະບໍ່ ຫຼືສາຍເລາະ? ບ່າວນົງຊື່ໆ ດຽວນີ້. ເອົ້າ ບໍ່ມີເລາະ ບໍ່ມີຫຍັງ. ຕັດຄຳວ່າເລາະອອກໄປແລ້ວ. ໂດຍ ແຕ່ວ່າກໍເລາະປົກກະຕິ ເລາະປົກກະຕິ. ບໍ່ໄດ້ເອົາບ່າວນົງສາຍບຸນບໍ່ ເພີ່ມເຂົ້າໄປຕິ? ບໍ່ ເອົາແບບ ເອົາບ່າວນົງຊື່ໆ. ບ່າວນົງຊື່ໆ. ໂດຍ ອັນຈະສາຍບຸນອາດຈະເປັນແບບ ບ່າວນົງ Channel ຊະ ຫຼືບ່າວນົງຊື່ໆບໍ່? ຂະໜາດບ່າວນົງຊື່ໆກໍຍັງບໍ່ມີ ແບບເຮົາຄົ້ນຫາກໍຍັງບໍ່ຄ່ອຍເຫັນ. ມັນຕ້ອງມີຍາວໄປແດ່ ບ່າວນົງຊື່ໆບໍ່ໄດ້ເດ້ ຕ້ອງຊິເປັນວ່າ ມີທ້າຍເນາະ. ຕ້ອງມີທ້າຍ ຊື່ວ່າບ່າວນົງ Channel ຫຼືວ່າບ່າວນົງສາຍບຸນ ຫຼືບ່າວນົງພາທ່ຽວ ບ່າວນົງພາເລາະ ບ່າວນົງຫຍັງກໍໃສ່ໄປນະ. ໂດຍ ມັນມີຄຳທ້າຍແດ່ ໃຫ້ເຂົາຈື່. ແມ່ນໆ ໃຫ້ FC ຈື່ ແລ້ວກໍຊິຄົ້ນຫາ ມັນກໍຊິງ່າຍ ມັນກໍຊິງ່າຍ ພີ່ນ້ອງເອີຍ. ດຽວກັນເດີ ຮູ້ສຶກວ່າແນມໄປທາງກ້ອງອ້າຍຢ່າງດຽວ. ແມ່ນບໍ່? ພີ່ນ້ອງ ໃຫ້ລະດັບສາຍຕາສ່ຳກັນຊະ. ມັນຢູ່ຄົນລະມຸມເນາະ ຈັກໜ້ອຍບັດເລືອກຫັ້ນເລືອກນີ້ຢູ່ເນາະ. ໂອ້ ສ່ຳນີ້ ໂອເຄ ສ່ຳນີ້. ນ້ອງສອນນີ້ ຕອນນີ້ນີ້ ທາງບ່າວລາວ ແລ້ວກໍຜູ້ຫຼັກຜູ້ໃຫຍ່ເພິ່ນເດີ ຢາກໃຫ້ໄປຕັດຜົມແດ່ເດີ. ໄດ້ບໍ່? ຜົມນີ້ມັນຍາວໂພດເດ້ ຕອນນີ້ນະ ມັນແບບເຮັດໃຫ້ເຮົາຈ່ອຍ ເຮັດໃຫ້ເຮົາໂຊມ ແລະຄືຄົນແບບແນວໃດ ເຂົາຊິເວົ້າພາສາບ້ານເຮົາ ບັດຄືຄົນກິນຫຼາຍໄປຈັ່ງຊັ້ນນະເດີ. ອັນນີ້ຕ້ອງໄປປັບປຸງເດີນ້ອງສອນເດີ ຕັດເດີຜົມເດີ ໄດ້ບໍ່? ໂດຍແດ່ຕິ ຢ່າງຶກໜ້າຢ່າງດຽວ ເວົ້າໂດຍ ໃຫ້ມີເຈົ້າມີໂດຍນຳເນາະ ບໍ່ໃຫ້ເສຍດາຍໃດ໋ ຜົມນະບໍ່ຕ້ອງເສຍດາຍດອກ. ບາງທີເຮົາຜົມຍາວມັນກໍຊິເຮັດໃຫ້ເຮົາຈ່ອຍນຳກໍມີເນາະ ບ່າວນົງ. ໂດຍ. ຄືບ່າວລາວບໍ່ໄດ້ມັກເດ້ຜົມຍາວນີ້ ຍັງຊິໄປຕັດຢູ່ໃດນີ້ ກໍນີ້ຫາມື້ຊິໄປຕັດຢູ່. ບ່າວນົງກໍຄືກັນ. ຫາມື້ຊິໄປຕັດ. ໝົດມັດກັບຜົມ. ເພາະມັນຍາວ ມັນງໍ ມັນຫຍິກ ມັນງໍ. ຍ່າງໄປແຖວປ່ານີ້ ເຂົາຊິວ່າອົງຄຸລິມານນະ ຜົມ. ແມ່ນ ມັນເປັນຕາຢ້ານຄືຫຍັງນີ້ເນາະ. ເຂົ້າເລື່ອງເລີຍເນາະ. ໂດຍ ແນວໃດບ່າວນົງ ມີຫຍັງ? ມື້ນີ້ກະມາແຈ້ງຂ່າວດີ. ໂອ້ ຂ່າວດີ. ແຕ່ວ່າເຮົາກະບອກແຕ່ດົນແລ້ວ ແຕ່ວ່າມື້ນີ້ເຮົາກະຖືວ່າຊ່າງເພິ່ນກະເຮັດເຮືອນແລ້ວໃນພາຍໃນມື້ນີ້ ເນາະ. ແຕ່ວ່າກະໃຊ້ເວລາບໍ່ດົນໄດ໋ພີ່ນ້ອງ ກະເລີຍເຮົາກະໄດ້ມານັດກັບອ້າຍເພິ່ນ ແລ້ວກະຫຼາຍໆຄົນແດ່ ພີ່ນ້ອງ ກັບນີ້ແຫຼະ ເຈົ້າຂອງເຮືອນ ແຈ້ງຂ່າວດີ ຈ່າຍຄ່າຊ່າງນັ້ນແຫຼະ. ໂດຍ ພີ່ນ້ອງ ໂດຍ ອໍ ມາຈ່າຍຄ່າຊ່າງ. ໂດຍ. ໂອ້ ກະເລີຍແບບ ທັງເບິດທັງມວນກະເກີດຂຶ້ນໄດ້ກະຍ້ອນແມ່ເພິ່ນເນາະ ອັນນີ້ກະຂໍຂອບໃຈ. ໂດຍ. ແມ່ຄຳແສນເນາະ ແມ່ຄຳແສນ. ໂດຍ ຈາກປະເທດອອສເຕຣເລຍ ພີ່ນ້ອງ ເພິ່ນກະເປັນແມ່ຮັກຂອງບ່າວນົງນີ້ແຫຼະ. ນົບມືຂຶ້ນທາງນັ້ນກະດີ ຂອບມົກຂອບໃຈ ຂອບບຸນຂອບຄຸນນຳເນາະ. ໂດຍ ແມ່ຄຳແສນບໍ່? ໂດຍ ແມ່ຄຳແສນ. ໂອ້ ຈັນທະບັນດິດເນາະ ຈັນທະບັນດິດ. ໂດຍ. ນາມສະກຸນເພິ່ນເນາະ. ໂດຍ ເພິ່ນກະເຫັນຄວາມທຸກຍາກຂອງນ້ອງເພິ່ນນີ້ແຫຼະ. ໂດຍ ເພິ່ນກະເຫັນແຕ່ດົນ ແຕ່ວ່າດ້ວຍທີ່ວ່າເພິ່ນກະມີພາລະຫຼາຍບ່ອນແດ່ ເພິ່ນກະເລີຍຊ່ອຍໄດ້ສ່ຳນີ້. ໂດຍ ໂດຍ. ໂດຍ ແທ້ຈິງ ໂອ້ ຊ່ອຍໄດ້ສ່ຳນີ້ກະເປັນບຸນວາສະໜາແລ້ວພີ່ນ້ອງ. ໂດຍ ຄືມາຕໍ່ຍອດຫັ້ນແຫຼະເນາະ. ໂດຍ ມາຕໍ່ຍອດໃຫ້. ໂດຍ. ໂອ້ ເພິ່ນກະຕັ້ງໃຈແຕ່ດົນແຫຼະ ຕັ້ງແຕ່ເຮົາມາຖ່າຍເດືອນທຳອິດພຸ້ນແຫຼະ. ໂດຍ. ໂດຍ ທີ່ເຮົາມາຖ່າຍ ເພິ່ນກະ ໂອ້ ວ່າເຫັນ ດຽວແລ້ວທາງພຸ້ນກ່ອນ ຈັ່ງຊິຊ່ອຍຫັ້ນນະ. ໂດຍ ໂດຍ ສາທຸ ເອົາມືລົງກ່ອນເນາະ. ເພິ່ນຊ່ອຍຫຼາຍທາງບໍ່? ໂດຍ ຫຼາຍທາງ. ໂອ້ ຢາກໄດ້ບຸນ ຢາກໄດ້ບຸນຫຼາຍຢ່າງແດ່ຫັ້ນນະ ເພິ່ນກະ ຢາກໄດ້ບຸນຫຼາຍຢ່າງຫຼາຍທາງ. ໂດຍ ເພິ່ນກະຢາກເປັນຄົນສາຍບຸນຫັ້ນແຫຼະ. ແມ່ນໆ ເປັນຄົນສາຍບຸນສາຍສັດທາ. ໂດຍ. ເນາະ ສາຍບໍລິຈາກກະແມ່ນວ່າຊັ້ນຊະ. ໂດຍ ສາຍຊ່ອຍເຫຼືອ. ເຫັນໃຜເພິ່ນກະດີຕົນສົງສານເບິດ ຜູ້ໃດທຸກໄດ້ຍາກ. ແມ່ນໆ ຄັນວ່າຊິໄປຊ່ອຍເບິດທຸກຄົນກະບໍ່ໄຫວໃດ໋ພີ່ນ້ອງເອີຍ. ໂດຍ ຊ່ອຍບໍ່ເບິດ ຊ່ອຍບໍ່ທົ່ວບໍ່ເຖິງອີ່ຫຼີໃດ໋ເນາະ. ຫຳ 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 ຢ່າສຽງດັງລູກ ຢ່າສຽງດັງ ຢຸດ ຢຸດ. ມາພີ້ເວີຍ. ຢ່າພາໄປຂັບລົດນະ. ຊິໄປຂັບລົດໃຫ້ນ້ອງອາມັງກອນ. ແມ່ຄຳແສນ. ໂດຍ. ນາມສະກຸນຫຍັງເກາະ? ຈັນທະບັນດິດ. ຈັນທະບັນດິດ. ໂດຍ. ຈື່ໄວ້ເດີຊຸມເຈົ້າ. ຈື່ໄວ້. ດີໃຈບໍ່ ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຄ່າສ້າງ? ໂດຍ ດີໃຈ. ໂດຍ. ບ່າວລາວກໍດີໃຈຄືກັນເດ້ພີ່ນ້ອງເອີຍເນາະ ກໍດີໃຈຄືກັນ ທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຄ່າສ້າງມາ ບາດນີ້ກະພໍດີເລີຍເນາະ ງົບນຳບ່າວລາວນີ້ກະຊິດຳເນີນການໃຫ້ນ້ອງເພິ່ນຕໍ່ບາດນີ້. ໂອ້. ທີ່ວ່າຊິເທພື້ນເດ້. ອໍ ພໍດີເລີຍ. ແມ່ນ ຊິເທພື້ນແລ້ວກະຕໍ່ອອກໄປອີກ ນະ ຕໍ່ຄົວອອກໄປເຂົ້າອີກຫ້ອງໜຶ່ງນະ. ພໍດີ ຊິປະມານນີ້ ພໍດີທາງບ່າວລາວກະຊິສະເໜີທາງເອື້ອຍເພິ່ນໄປວ່າ ໂດຍ ຖ້າມັນຂາດເຫຼືອຈັ່ງໃດກໍຈະຊິບອກເພິ່ນອີກເທື່ອໜຶ່ງ. ໂດຍ ເພາະວ່າຄ່າສ້າງນີ້ຮູ້ແລ້ວ 6,000. ໂອ້ 6,000. ທີ່ຕໍ່ລອງກັນຫັ້ນນະກັບຊ່າງ ທີແລກເພິ່ນເອີ້ນມາ 8,000 ຕໍ່ລອງມາເຫຼືອ 6,000 ບາດນີ້. ໂດຍ ເຫຼືອແຕ່ຊື້ອຸປະກອນບາດນີ້. ໂດຍ ໂດຍ ໂດຍ. ໃນຈຳນວນເງິນທີ່ວ່າ 13,000 ຫັ້ນນະ ບ່າວນົງ. ເຫຼືອຊື້ອຸປະກອນເນາະ 6,000 ກະ 13,000 ຫັກອອກ 6,000 ແລ້ວເດ້. ໂດຍ ເຫຼືອເທົ່າໃດ? ເຫຼືອ 7,000 ບາດນີ້. ໂດຍ. ຊື້ຫີນປູນຊາຍ ແລະ ໄມ້ຫຍັງສັງກະສອກສັງກະສີເຂົ້າມາບາດນີ້ຫັ້ນນະ ມັນເຫຼືອເທົ່າໃດ ບໍ່ພໍເທົ່າໃດກໍຈັ່ງຊິແຈ້ງເພິ່ນອີກເທື່ອໜຶ່ງ. ສະແດງວ່າບ່າວນົງນີ້ຊິໄດ້ຈ່າຍ ຄ່າສ້າງ ສະເພາະຄ່າສ້າງທີ່ 6,000 ນະບໍ? ບໍ່ແລ້ວກໍ ຫຼືໂຕ 13,000? ໂຕ 13,000 ແຫຼະ ເຮັດເຮືອນເນາະ. ອໍ ໂດຍ ໂດຍ. ກໍໂຕເຮັດເຮືອນ. ເພາະວ່າເພິ່ນ ຄືວ່າຫຍັງກໍຈາກ 13,000 ຄືວ່າເຫຼືອ 8,000 6,000 ນະຄື ບໍ່ ບໍ່ 8,000 ນະຄືຄ່າສ້າງ ທີ່ເພິ່ນຊິເທພື້ນ ແລ້ວກໍຕໍ່ໄປອີກຫ້ອງໜຶ່ງ. ໂອ້ ເລີຍມາ 8,000. ໂດຍ ໂດຍ ໂດຍ. ແລ້ວບ່າວລາວຕໍ່ເຫຼືອ 6,000 ຫັ້ນນະ. ກະສ່ຳນັ້ນພໍດີເລີຍເນາະ. ແມ່ນໆ ມັນບໍ່ໄດ້ມີຫຍັງເດ້ ເທພື້ນ ເທພື້ນເບິ່ງກໍຄືບໍ່ໄດ້ໃຫຍ່ ກໍເລີຍບ່າວລາວມາຄິດ ໂອ້ ມັນບໍ່ໜັກໄປບໍ່ 8,000 ນີ້ນະ ແລ້ວເຮົາກໍມາຕໍ່ໄປອີກເສົາສອງຕົ້ນເທົ່ານັ້ນ. ເຮັດຄົວເດ້ເນາະ. ເຮັດມຸງກະເທີອອກໄປເທົ່ານັ້ນ ມຸງກະເທີຊື່ ໂອ້ 8,000 ປາດໂທ້ ຄືຊິ ແພງຢູ່ເດ້ ແພງ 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 ກໍເລີຍຂໍເພິ່ນລົງມາເຫຼືອ 6,000. ໂດຍ. ຫັ້ນນະ ແຕ່ກໍບອກແລ້ວນ້ອງສອນນະ ມີຫຍັງກໍໃຫ້ຊ່ອຍເຂົາເດີ ມື້ນັ້ນເດີ ເວລາເທພື້ນຫັ້ນນະ ມີຫຍັງກໍໃຫ້ຊ່ອຍສ້າງເດີ ບໍ່ໃຫ້ແພງແຮງເຈົ້າຂອງເດ້. ໂດຍ. ເພາະມັນເປັນເຮືອນຂອງເຮົາ. ແມ່ນແຫຼະ. ແລະຫຼັກໆເດີ ນີ້ບ່າວລາວຊິເວົ້າເລີຍເດີ ບໍ່ເວົ້າຫຼາຍເທື່ອເດ້ ຫຼັກໆກໍຄືເພິ່ນຕໍ່ຍອດຕໍ່ທຶນໃຫ້ເຮົາແລ້ວ ກໍໃຫ້ເຮົາຂະຫຍັນຂັນແຂງ ຮູ້ຈັກເຮັດຮູ້ຈັກຫາບາດນີ້ເດີ ຮູ້ຈັກສ້າງເດີ. ຮູ້ຈັກຕໍ່ຍອດເຈົ້າຂອງ. ເບິ່ງຕົວຢ່າງຄືເຂົາອັນ ບ່າວແຕງ ນ້ອງແດງເນາະ ແລ້ວກະທັງເຂົາ ນ້ອງເຕີນ ນ້ອງມິກ ເບິ່ງຕົວຢ່າງໃຫ້ໄດ້ແບບເຂົາ ບໍ່ໃຫ້ເຮັດຜູ້ຫຼັກຜູ້ໃຫຍ່ເພິ່ນຜິດຫວັງຫັ້ນນະເນາະ. ເພິ່ນຊ່ອຍເຮົາມາແລ້ວກະໃຫ້ຮູ້ຈັກຊ່ອຍເຫຼືອເຈົ້າຂອງບາດນີ້ເນາະ ບໍ່ໃຫ້ຂີ້ຄ້ານໃດເດີ ໃຫ້ຂະຫຍັນຄືເກົ່າ ໃຫ້ສະເໝີຕົ້ນສະເໝີປາຍ ແມ່ນບໍ່ບ່າວນົງ? ໂດຍ ຖືກແລ້ວ. ບໍ່ໃຫ້ ເຂົາຮຽກວ່າແນວໃດ ກໍຄືຢ່າງທີ່ເຫັນນັ້ນແຫຼະເນາະ ແນວໃດກໍດີ ໃຫ້ຂະຫຍັນ ໃຫ້ປັບປຸງ ແລ້ວກໍປັບປ່ຽນເຈົ້າຂອງ ປະມານນັ້ນແຫຼະ. ເຮັດແນວໃດເຮົາຊິກຸ້ມຄອບກຸ້ມຄົວ ແລ້ວກໍຊິຫຼຸດພົ້ນຈາກຄວາມລຳບາກນີ້ນະ ເພາະວ່າເຮືອນຊານເຮົາກໍມີແລ້ວບາດນີ້ ໂດຍ ບ່ອນຢູ່ບ່ອນເຊົາທີ່ວ່າໝັ້ນຄົງ ແລ້ວກໍແຂງແຮງ ກໍມີແລ້ວຫັ້ນນະ. ຕໍ່ໄປກໍມີແຕ່ດູແລເຈົ້າຂອງ ບໍ່ເຮັດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຜິດຫວັງ ສ່ຳນັ້ນທີ່ບ່າວລາວຊິບອກເດ້. ເຮົາກໍໄດ້ຈື່ຈຳໄວ້ແຫຼະ ແມ່ນ ເພິ່ນບອກ ເບິ່ງຕົວຢ່າງທີ່ຄົນທີ່ເພິ່ນຊ່ອຍມາ ເຂົາຊ່ອຍແລ້ວ ເຂົາເຈົ້າກໍຊິເບິ່ງເອົາຫັ້ນແຫຼະ. ບາງຄົນກໍເປັນແບບນັ້ນແບບນີ້ ເຮົາກໍເບິ່ງເອົາເປັນຕົວຢ່າງ ແບບໃດທີ່ມັນບໍ່ດີເຮົາກໍເບິ່ງເອົາ ຕົວໃດທີ່ມັນເປັນດີເຮົາກໍເບິ່ງເອົາຄືກັນ. ມັນກໍມີຫຼາຍແບບເນາະ ທີ່ຊ່ອຍມາກໍຫຼາຍຄົນ ມີຫຼາຍ ກໍມີຫຼາຍ ໂອ້ ເຮົາກໍເບິ່ງເອົາຕົວດີໆນັ້ນແຫຼະ. ບາງທີເຮົາຊ່ອຍໄປ ເຮົາກໍປຶ້ມ ເຮົາກໍດີໃຈນຳເຂົາ ແບບມັນສົມຫວັງຫັ້ນນະ. ແມ່ນ ບາງທີຊ່ອຍໄປແລ້ວມັນກໍຜິດຫວັງ ມັນບໍ່ປຶ້ມນຳຫັ້ນນະ ມັນກໍເສຍຄວາມຮູ້ສຶກທັງຜູ້ຫຼັກຜູ້ໃຫຍ່ເພິ່ນນຳ ທັງເຮົານຳຫັ້ນແຫຼະ ແມ່ນ ປະມານນັ້ນ ມັນມີຫຼາຍພີ່ນ້ອງເອີຍ. ແມ່ນ ກະຕາມນັ້ນແຫຼະ ໂດຍ ເນາະ. ນີ້ແຫຼະ ອັນໃຫ້ບ່າວນົງຈ່າຍຕອນນີ້ເລີຍບໍ່? ກະຈ່າຍເລີຍກໍໄດ້. ໂອ້ ໂດຍ ແຕ່ຂຶ້ນເຮືອນນ້ອງນີ້ ໃຫ້ນ້ອງເພິ່ນບອກອີກທີ ວັນສຸກເດີ. ບ່າວລາວບອກໄດ້ເລີຍ ມື້ນີ້ວັນສຸກ ຄືບອກມື້ໄວ້ເລີຍ ອອກໃໝ່ 3 ຄ່ຳ. ມື້ນີ້ພຸດເນາະ ພຸດ ເຮີ້ຍ ຄານ ມື້ນີ້ຄານ ວັນສຸກ ໃຫ້ເວລາຕຽມຕົວ 2 ມື້. ແມ່ນ ວັນສຸກ ແລະ ທາງບ່າວລາວຄືກັນເນາະ ໃນຖານະທີ່ວ່າເປັນຕົວແທນ ໂດຍ ເຈົ້າພາບຜູ້ໜຶ່ງ ກໍຄືເຊີນບ່າວນົງມານຳເລີຍມື້ນັ້ນເນາະ. ໂດຍ ແລ້ວກໍໃຫ້ນ້ອງເພິ່ນບອກອີກທີໜຶ່ງ ຄືວັນສຸກຫັ້ນນະ ຖ້າວ່າງກໍມາ ໂດຍ ເນາະ ມາສະແດງຄວາມຍິນດີນຳນ້ອງເພິ່ນ ມາຄ້ຳມາຄູນຊ່ອຍກັນຫັ້ນແຫຼະ. ໂດຍ ວັນສຸກ ພີ່ນ້ອງເອີຍ ເລື່ອງວ່າຄວາມຢູ່ຄວາມກິນນີ້ ຫຼືວ່າ ອັນນີ້ກະມີຢູ່ເດີ ງົບທາງບ່າວລາວນີ້ມີຢູ່ເດີ ເລື່ອງແບບເຮົາຊິຊື້ຂອງຢູ່ຂອງກິນຫັ້ນນະ ຊິມີຢູ່ ມັນກະຊິເປັນບໍ່ເໜືອເປັດໄກ່ຫັ້ນແຫຼະ ປະມານນັ້ນແຫຼະ. ໂດຍ ຊິເປັນເປັດເປັນໄກ່ນະ ພີ່ນ້ອງເອີຍ ຊິບໍ່ມີຢ່າງອື່ນດອກ ແຕ່ວ່າເລື່ອງແຂກຄົນນີ້ກໍບໍ່ຮູ້ ແລ້ວແຕ່ພວກນ້ອງເພິ່ນເນາະ ຊິຮອດຊິເຖິງໃຜ ຜູ້ຫຼັກຜູ້ໃຫຍ່ຍາດພີ່ນ້ອງ ຕິດຕາມເດີ. ແມ່ຢູ່ພຸ້ນກໍໄປບອກມາ ແມ່ຢູ່ບ້ານນັ້ນກໍໄດ້ ວ່າຊິມາມື້ນີ້. ຫື? ເພິ່ນວ່າກະຊິມາມື້ນີ້ ຊິມາມື້ນີ້ເລີຍ. ໂອ້ ຊິມາກັບໃຜຫັ້ນນະ? ເພິ່ນຍ່າງເອົາ ຫາກໍມາແຕ່ເຂົ້າ. ເອີ ຍ່າງເອົາອີກ ມາແຕ່ເຂົ້າແລ້ວມາແວ່ພີ້ເລີຍ. ເອີ ກໍພໍດີບອກລາວເລີຍແຫຼະຊະ ວັນສຸກ ມັນຈັ່ງບໍ່ເສຍເວລາເນາະ. ແມ່ນ ບັດທ່ຽວໄປທ່ຽວມາອີກ ລົດລາງກໍບໍ່ມີ. ແມ່ນ ໃຫ້ແມ່ເພິ່ນມານອນເບິ່ງ ຍາຍສົງກາ. ບ່າວລາວຈຳຊື່ໄດ້ເດ້. ບ່າວນົງຈື່ບໍ່? ຮູ້ຈັກຢູ່ບໍ່ຊື່ລາວ? ອັນຈື່ ຊື່ນີ້ບໍ່ຈື່ ແຕ່ເຫັນໜ້າເພິ່ນນີ້ຈື່. ເອີ ຈື່ແຕ່ໜ້າຄົນຊື່ ໆ ເພື່ອນເພິ່ນກໍຈື່ຢູ່. ອັນນີ້ຈື່ຮອດຊື່ພຸ້ນແຫຼະ ຍາຍສົງກາ ແມ່ນ້ອງມິ ແມ່ເຖົ້ານ້ອງສອນ. ໂດຍ ແນວໃດຄືວ່າຊິຈົກຫຼາຍເທື່ອແລ້ວ ຄືບໍ່ຈົກຈັກເທື່ອ? ຈົກໄດ້ບັດນີ້ ເອີ ຈົກກ່ອນ ຈົກໃຫ້ນ້ອງເຫັນນຳ ໃຫ້ພວກນ້ອງໆເພິ່ນເຫັນນຳວ່າ ເດີ ລາຄາ 13,000 ໄປພີ່ນ້ອງ. ແມ່ນ ຊິກະເອົາເລດທີ່ເຮົາຖອນມານັ້ນແຫຼະ. ແມ່ນໆ ກໍເອົາຕາມທີ່ເຮົາອັນນັ້ນແຫຼະ. ຢ່າສຽງດັງ ຢ່າສຽງດັງເດີ ຫຳເດີ. ເດີ ແມວເດີ. ແມ່ໃຫຍ່ນີ້ກໍເປັນພີ່ນ້ອງກັນບໍ່ກັບທາງນ້ອງສອນ? ແມ່ນ. ລູກຫຼານລາວເອົາເມືອນາເບິດບໍ່ນີ້? ແມ່ນ ເຈົ້າດຳນາ. ໂອ້ ໂອ້ 13,000 ບ່າວນົງເອົາເລດ 680 ເດ້. ໂດຍ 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 680 ເລດທະນາຄານນັ້ນແຫຼະພີ່ນ້ອງ. ກໍຕາມນັ້ນແຫຼະ. ໂດຍ ເນາະ 8,840,000 ພີ່ນ້ອງ. 8 ລ້ານກັບ ໃຫ້ບ່າວລາວເພິ່ນຈັບ. ຄືຖືເງິນຫຼາຍແທ້ ຖືໄປຄູ່ມື້ບໍ່ນີ້? ບໍ່ໄດ້ ໄປກົດຫັ້ນແຫຼະ ເຮົາໄປຢູ່ອັນເຮືອນລຸງອາດ ແລ້ວກໍເລີຍໄປກົດມາ. ແລ້ວວ່າຖືໄປຫໍ່ຫອບຫໍ່ຫອບໄປ. ໂອ້ຍ ບໍ່ໄດ້ແຫຼະ ຢ້ານຄືກັນເດ້. ວາງໄດ້ຜູ້ດຽວຊ້ຳເນາະ. ແມ່ນ ສ່ວນຫຼາຍຄັນຖື ພໍໄດ້ກຸ້ມນ້ຳມັນພໍແຫຼະ. 8 ລ້ານ ອັນນີ້ 5 ລ້ານໃຫ້ພີ່ນ້ອງ ແລ້ວກະອີກ 3 ລ້ານເດ້. ໜຶ່ງ ສອງ ຫຼາຍແທ້ ຊິນັບໃຫ້ເລີຍເນາະ ສອງ ສາມ ສີ່ ເງິນ 5 ລ້ານເດີ. ຫ້າ ຫົກ ບ່າວລາວບໍ່ໄດ້ນັບເດີວ່າ 5 ລ້ານ ແຕ່ 5 ລ້ານເດ້. 10 ເດີ ອ້າຍຮັບນີ້ໆ ຢ້ານບໍ່ຄົບບໍ່ພໍ ຢ້ານຂາດ. ໂອ້ຍ ບໍ່ເປັນຫຍັງ. ສອງ ສາມ ສີ່ ບໍ່ພໍຂາດກໍບໍ່ເປັນຫຍັງ ເຮົາກໍເຫັນກັນດຸຢູ່ເນາະ. ຫ້າ ຫົກ ເຈັດ 10 ນີ້ນະ ເຂົານັບເງິນນີ້ ເຂົານັບນີ້ໄດ້ ເຂົາຄືຖະໜັດແທ້ບໍ່ນີ້ນະ ແບບນີ້ນະ. ແບບນີ້ ບ່າວລາວບໍ່ໄດ້ເປັນເດ້ນີ້. ບໍ່ ປົກກະຕິມັນແບບນີ້ແຫຼະເຮົາ. ເຂົານັບນີ້ໄດ້ ເຂົາໄວໆ ໄດ້ ບາງຄົນນະ ນັບບໍ່ເປັນ ມີແຕ່ເອົາແນວນີ້ໂລດ ໜຶ່ງ ສອງ ຫ້າ ຫົກ ເຈັດ ແປດ ເກົ້າ 10 ແນວນີ້ໂລດ ນະ ຖະໜັດແບບນີ້. ອ້າວ ບາດ 3 ລ້ານແລ້ວ ເຫຼືອອີກ 8 ແສນ. ປ້າ 40 ພັນເພິ່ນກໍເອົາເດ້ເນາະ. ໜຶ່ງ ສອງ 40 ພັນເລີຍພີ່ນ້ອງ 20 ພັນ 840 ພັນ. ຕົວນີ້ຄືເກີນ 5,000. ຫຶ 50 ບໍ່? ເກີນມາ 50. ນະ ມັນເກີນບໍ່ເນາະ ເບິ່ງ ໜຶ່ງ ສອງ ສາມ ສີ່ ໂອ້ ອັນນີ້ຂ້ອຍຈະລືມ ເກີນມາ 50 ຫຼືວ່າບ່າວນົງນັບເກີນມາບໍ່ ເບິ່ງ. ຈະເຊັນວ່າຊິໄປເປັນພະນັກງານທະນາຄານນະເຮົານີ້. ໂອ້ ເອົາ ເປັນພີ່ນ້ອງຄົບແລ້ວລະບາດ. ເກີນມາ 50. ໂອ້ ເກີນຕົວນີ້. ໂດຍ ຕົວນີ້ 8 ແສນກັບ 40 ພັນ ໄປພີ່ນ້ອງເອີຍ. ຖືວ່າຄົບຕາມຈຳນວນ. ແປດ ໂອເຄ. ໂດຍ 840 ຖືວ່າຮຽບຮ້ອຍແລ້ວເນາະ ບາດນີ້ ຮອດມືບ່າວລາວ. ໂດຍ ຮອດມືອ້າຍເພິ່ນແລ້ວ. ໂດຍ ຖືວ່າບ່າວນົງນີ້ບໍ່ຮັບຜິດຊອບແລ້ວບາດນີ້ເນາະ. ເບິດຄວາມຮັບຜິດຊອບແລ້ວ. ເບິດຄວາມຮັບຜິດຊອບ ມີແຕ່ບ່າວລາວ. ໂດຍ ຈັບໃຫ້ນ້ອງໆເພິ່ນຈັບນຳ. ບ່າວນົງກໍຈັບຄືກັນ ໄດ້ມອບເງິນໃຫ້ເດ້. ຈັບ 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 ຈັບ. ຜູ້ຫຼຽວເບິ່ງກ້ອງເບິດສອງເດີບາດນີ້. ຮຽບຮ້ອຍພີ່ນ້ອງ. ໂອເຄ. ຕົວເງິນຄ່າສ້າງພີ່ນ້ອງເອີຍ ເປັນປຶກ. 13,000 ອັນນີ້ແຄ່ແບ່ງ 50 ເດ້ນີ້ ຄັນແບ່ງ 20 ຍັງຊິຫຼາຍກວ່ານີ້. ແມ່ນ ພີ່ນ້ອງ ຄັນແບ່ງແສນບັດນ້ອຍລົງກວ່ານີ້ເນາະ. ໂດຍ ແບ່ງແສນກໍຊິນ້ອຍລົງກວ່ານີ້. ໂອ້ຍ ມື້ນີ້ກໍຖືວ່າດີອົກດີໃຈນຳແຫຼະ. ໂດຍ ສອນນ້ອງມິກໍຊິໄດ້ເຮືອນຢູ່ ໝ່ອງເຊົາໝ່ອງນອນ ທີ່ວ່າຫຼົບແດດຫຼົບຝົນໄດ້ຢ່າງຖາວອນ ແລ້ວກໍແໜ້ນໜາຖາວອນ. ແໜ້ນໜາແຂງແຮງ. ໂດຍ ກໍຊິດີກວ່າເຮືອນຫຼັງເກົ່າຫຼາຍເຕີບ ພີ່ນ້ອງ. ມັນກໍຖືວ່າເປັນຍ້ອນບຸນນ້ອງໆນີ້ແຫຼະ. ແມ່ນ ເປັນນຳບຸນວາສະໜາຂອງເຂົາແດ່. ໂດຍ ແຕ່ມັນກະຢາກບຸນເຂົາກໍຢາກອືດແດ່ຈັກໜ້ອຍຫັ້ນນະ ບ່າວນົງເນາະ ຢາກມາຊ້າແດ່ຈັກໜ້ອຍ. ແຕ່ກໍດີກວ່າບໍ່ມາ ພໍ່ແມ່ພີ່ນ້ອງ. ເນາະ ມາຊ້າກໍດີກວ່າບໍ່ມາ. ໂດຍ ມາຊ້າດີກວ່າບໍ່ມາ. ແມ່ນບໍ່ພວກນ້ອງ? ແມ່ນ. ຄວາມຫວັງແຕ່ກ່ອນຄິດວ່າຊິໄດ້ຢູ່ບໍ່? ບໍ່ເລີຍເນາະ. ທໍ້ແລ້ວ ໃຈອອກແລ້ວ. ຜູ້ຖ່າຍກໍທໍ້ຄືກັນ ບາງເທື່ອກໍທໍ້ ມາຖ່າຍ ໂອ້ ບໍ່ເຫັນຜູ້ໃດກໍທັງດີຕົນເພິ່ນແດ່ ເຮົາ ກໍທໍ້ຫັ້ນແຫຼະ ເພາະວ່າບໍ່ມີຜູ້ໃຫຍ່ເຫັນ ແລ້ວກໍ ແມ່ນ ວິວກໍບໍ່ດີຫັ້ນນະ ພີ່ນ້ອງເອີຍ. ໂດຍ ມັນກໍທໍ້ຫຼາຍໆຢ່າງເນາະ ການທີ່ເຮົາໄປເຮົາມາແຕ່ລະບ່ອນ ມັນກໍຄ່າໃຊ້ຈ່າຍມັນກໍ ໂດຍ ຫຼາຍ ພີ່ນ້ອງເອີຍ ມັນກໍທໍ້ຄືກັນ. ແຕ່ມັນກໍຄືຢ່າງວ່າແຫຼະ ເປັນຍ້ອນບຸນເນາະ ບຸນຊິໄດ້ມັນຫາກໄດ້ ຮອດຍາມໄດ້ມັນຫາກໄດ້ເນາະ. ໂດຍ ອາດຈະໃຊ້ເວລາແດ່ໜ້ອຍໜຶ່ງນະ. ແມ່ນ ຕໍ່ ເອົາ ຈັ່ງໃດບັດນີ້ ກະ ຊິຈົບພຽງເທົ່ານີ້ເລີຍເນາະ ກະຊິໄດ້ຈົບຄລິບຫັ້ນແຫຼະ ມີແຕ່ ໂດຍ ຂອບບຸນຂອບຄຸນຜູ້ໃຫຍ່ເພິ່ນອີກເທື່ອໜຶ່ງເນາະ ຄັ້ງສຸດທ້າຍເນາະ ໂດຍ ທັງແມ່ ຄຳແສນ ຄຳແສນ ນາມສະກຸນ ຈັນທະບັນດິດ ຈັນທະບັນດິດເນາະ ໂດຍ ທາງບ່າວລາວກະນ້ອງໆກະຂໍອວຍພອນໃຫ້ທາງແມ່ຄຳແສນ ຈັນທະບັນດິດເນາະ ພ້ອມດ້ວຍຄອບຄົວຂອງເພິ່ນບໍ ໂດຍ ເນາະ ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍຂຶ້ນກວ່າເກົ່າເດີ ຢ່າເຈັບຢ່າຈົນເນາະ ພ້ອມທັງບ່າວນົງຄືກັນ ໂດຍ ທີ່ວ່າເປັນສະພານບຸນໃຫ້ ກໍໃຫ້ຢູ່ດີມີແຮງ ໃຫ້ຄົນເບິ່ງຄົນຊົມ ຄົນນິຍົມຊົມຊອບ ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນຫອມ ເພິ່ນຮັກເພິ່ນແພງເດີ ຍອດວິວປັງໆເດີບ່າວນົງເດີ ສາທຸ ເນາະ ບ່າວລາວຄືກັນ ໃຫ້ຍອດວິວປັງໆຄືກັນໄດ໋ ເນາະ ເອົາ ພວກນ້ອງເພິ່ນກະດີໃຈນຳເນາະ ໂດຍ ພວກນ້ອງກະໃຫ້ຢູ່ດີມີແຮງຄືກັນເນາະ ນ້ອງສອນນ້ອງນິກກະດີເນາະ ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງ ເອັນດູເມດຕາ ແລະກະສິ່ງສຳຄັນຄືຢ່າເຮັດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຜິດຫວັງ ໂດຍ ເທົ່ານັ້ນແຫຼະ ບໍ່ວ່າແຕ່ຜູ້ຫຼັກຜູ້ໃຫຍ່ ຢ່າເຮັດໃຫ້ບ່າວລາວບ່າວນົງຜິດຫວັງຄືກັນນັ້ນແຫຼະເນາະ ໂດຍ ທີ່ເຮົາຊ່ອຍມານີ້ກະຄືໃຫ້ພວກນ້ອງເພິ່ນນີ້ກະດູແລເຈົ້າຂອງ ແລະເອົາຕົວລອດຫັ້ນນະພີ່ນ້ອງເອີຍ ດູແລເຈົ້າຂອງ ແລ້ວກະເບິ່ງຄອບຄົວຫັ້ນແຫຼະເນາະ ໃຫ້ເປັນແບບຢ່າງໃຫ້ລູກໃຫ້ເຕົ້າໃຫ້ເມຍ ອີ່ຫຍັງປະມານນີ້ແຫຼະເນາະ ກະຕາມນັ້ນແຫຼະເນາະ ເອົາ ໂອເຄ ສະບາຍດີພີ່ນ້ອງ ສະບາຍດີເນາະ ເອົາ ຊ່ຳນັ້ນແຫຼະພີ່ນ້ອງເອີຍເນາະ ງ່າຍໆກັນ ບາດນີ້ກະໄດ້ເຮັດວຽກທຳໜ້າທີ່ຊຸມເຈົ້າເນາະ ຢ່າລືມເດີ ຜົມນະໄປຕັດເດີ ກ່ອນຂຶ້ນເຮືອນໃໝ່ເດີ ຢ່າລືມເດີ ຕັດຜົມ ຕັດສະກິນເຮັດເລີຍ ຕາມນັ້ນແຫຼະເນາະ ກະເນາະ ດີມຸກດີໃຈ ຖືວ່າສຳເລັດເສັດສິ້ນພາລະກິດເນາະ ໄປເບິ່ງຊ່າງເພິ່ນຕໍ່ ເພິ່ນເຮັດອີ່ສັງເນາະ ຮ້ອນອີ່ຫຼີ ເອົ້າ ຝົນຊິຕົກຢູ່ນີ້ ເບິ່ງມັນເອົ້ານີ້ ເຫື່ອໄຫຼເລີຍນີ້ ເຫື່ອໄຫຼເລີຍບ່າວລາວ ໂອເຄເດີພີ່ນ້ອງເດີ ຂອບຄຸນ ຂອບຄຸນ FC ເນາະ ຝາກກົດໄລກົດແຊກົດຕິດຕາມ ຢູ່ດີມີແຮງແບ່ງປັນກັນເດີພີ່ນ້ອງ ສຳບາຍດີ ສຳບາຍດີ.